ຄຳສັ່ງດ່ວນຈາກໂຮງຮຽນມາໃຫ້ທິດາລາວ ເປັນຕົວແທນນ້ອງໆນັກຮຽນ ເພື່ອທຳພາລະກິດໃນວັນແມ່ມື້ອື່ນນີ້ ວ່າຊັ້ນເດ. ທັກທາຍສະບາຍດີ FC ແຟນຄລັບທຸກໆທ່ານ ມາພົບມາພໍ້ຊ່ວງສາຍໆ ບ່າຍໆ ບໍ່ວ່າຈະເປັນ FC ແຟນຄລັບຂອງເຈເບົາລາວ FC ແຟນຄລັບຂອງນ້ອງທິດາລາວ ໝົດສູ່ຜູ້ສູ່ຄົນກໍແລ້ວກັນເດີ. ທັກທາຍສະບາຍດີກັນໃນຄລິບນີ້ ມີເລື່ອງລາວຂໍ້ມູນຂ່າວສານກ່ຽວຂ້ອງກັບສິນລະປິນໂຕນ້ອຍ, ສິນລະປິນໂດ່ງ, ສິນລະປິນດັງ ສອງຟາກຝັ່ງແມ່ນ້ຳຂອງ ນັ້ນກໍຄືນ້ອງທິດາລາວ ລູກສາວຂອງພໍ່ພູ ສີວິໄລ ນັ້ນເອງ. ມື້ນີ້ກໍໄດ້ມາຢ້ຽມຢາມຖາມຂ່າວ ເຂົ້າໄປສອດສ່ອງເບິ່ງການເຄື່ອນໄຫວຂອງນ້ອງທິດາລາວ ປາກົດວ່າໄປເຫັນຄລິບຄລິບໜຶ່ງ ຈາກໂຕຂອງທິດາລາວອອກມາໂພສເຄື່ອນໄຫວເອງ ທ່ານຜູ້ຊົມ, ເຊິ່ງເປັນຄລິບສັ້ນໆ ມີຄວາມຍາວລາວໆປະມານ 1 ນາທີນີ້ລະ. ທິດາລາວບອກວ່າ ໄດ້ຮັບມອບໝາຍ ໄດ້ຮັບຄຳສັ່ງຈາກຄູບາອາຈານຂອງໂຮງຮຽນບ້ານເກີ້ງ ມອບພາລະໜ້າທີ່ອັນໜັກອຶ້ງໃຫ້ກັບນ້ອງທິດາລາວ ໃຫ້ເປັນຜູ້ນຳໜ້າພາທາງນ້ອງໆນັກຮຽນໂຮງຮຽນບ້ານເກີ້ງ ທຳພາລະກິດສຳຄັນໃນມື້ອື່ນນີ້. ຄັນກວ່າຂ້ອຍບໍ່ເຂົ້າໄປສອດສ່ອງນ້ອງທິດາລາວ ຂ້ອຍກໍບໍ່ຮູ້ວ່າມື້ອື່ນນີ້ເປັນວັນທີ່ສຳຄັນທີ່ສຸດອີກວັນໜຶ່ງຂອງປະເທດໄທ. ເປັນວັນແມ່ແຫ່ງຊາດແມ່ນບໍ່ທຸກຄົນເອີຍ? ເປັນວັນແມ່ແຫ່ງຊາດ ແລ້ວບັດນີ້ທິດາລາວດັນໄປເປັນນັກຮ້ອງ ດັນເປັນໝໍລຳ. ເພາະສະນັ້ນແລ້ວ ພາລະກິດທີ່ສຳຄັນນີ້ຈະເປັນໃຜ ເປັນໄປບໍ່ໄດ້ ຕ້ອງເປັນນ້ອງທິດາລາວເທົ່ານັ້ນ. ອັນທີໜຶ່ງ ນ້ອງກໍເປັນປະທານນັກຮຽນແມ່ນບໍ່ລະ? ອັນທີສອງເປັນນັກຮ້ອງ, ອັນທີສາມກໍເປັນນັກຮຽນຕ່າງປະເທດ. ຄູບາອາຈານກໍຄົງຈະທົດສອບເບິ່ງວ່າການຮ່ຳການຮຽນພາສາໄທນີ້ນະ ຂອງນ້ອງທິດາລາວໄປຮອດຂັ້ນໃດແລ້ວ, ກໍເລີຍມອບຄຳກອນກ່ຽວຂ້ອງກັບແມ່ອີ່ຫຍັງຈັກຢ່າງແຫຼະ ໃຫ້ກັບນ້ອງທິດາລາວເປັນຜູ້ຮັບຜິດຊອບ. ນ້ອງທິດາລາວກໍເລີຍອັດຄລິບອອກມາເນາະ ແຈ້ງຂ່າວປ່າວປະກາດໃຫ້ກັບພໍ່ໆແມ່ໆ FC ແຟນຄລັບໄດ້ຮັບໄດ້ຮູ້ ວ່າປັດຈຸບັນນີ້ນ້ອງທິດາລາວໄດ້ຮັບພາລະກິດອັນໜັກອຶ້ງ, ແຕ່ນ້ອງກໍຈະເຮັດໃຫ້ໄດ້. ທ່ອງຄຳກອນ ເປັນຄຳກອນກ່ຽວຂ້ອງກັບແມ່ ທ່ານຜູ້ຊົມເອີຍ, ກ່ຽວຂ້ອງກັບແມ່. ນ້ອງຈະເຮັດໄດ້ດີ ຫຼືຈະເຮັດບໍ່ໄດ້. ຄຳກອນນີ້ມັນກໍຈະມີການຫັນລັອກຫັນລິ້ນ ມີທຳນອງຄອງກ່ຽວກອດກັນໄປກັນມາ. ຄັນສ່ຳພາສາປາກເວົ້າແທ້ມັນງ່າຍ, ຄຳກອນນີ້ຕ້ອງໄດ້ໃຊ້ສະມາທິໜ້ອຍໜຶ່ງ. ມາເບິ່ງວ່າທິດາລາວຈະເຮັດໄດ້ດີຂະໜາດໃດ. ຕອນນີ້ທິດາລາວກຳລັງຝຶກກຳລັງຊ້ອມຢູ່. ມື້ເຊົ້ານີ້ເນາະ ເພິ່ນໄປແລ້ວ ເພິ່ນໄດ້ຮັບມອບໝາຍ, ເຊິ່ງກອນກໍບໍ່ໄດ້ໃຫຍ່ໄດ້ໂຕເດ້. ບໍ່ໄດ້ຍາວຂະໜາດນັ້ນ, ກອນກະເຈ້ຍກະດາດໃບໜຶ່ງນີ້ແຫຼະທ່ານຜູ້ຊົມ. ແຕ່ວ່າສິ່ງທີ່ສຳຄັນທີ່ສຸດທີ່ຂ້ອຍຮູ້ສຶກປາບປື້ມໃຈ ດີອົກດີໃຈ ກະຄືທາງຄູບາອາຈານເຂົາເຈົ້າພະຍາຍາມຍົກສູງທິດາລາວເປັນດາວເດັ່ນດາວດັງປະຈຳໂຮງຮຽນ, ພະຍາຍາມຍົກສູງທິດາລາວໃຫ້ເປັນແບບຢ່າງທີ່ດີກັບນ້ອງໆ. ທັງໆທີ່ນ້ອງກໍເປັນຄົນຕ່າງປະເທດ, ແຕ່ທາງຄູບາອາຈານກໍໃຫ້ກຽດນ້ອງ, ພະຍາຍາມຍົກສູງນ້ອງ ໃຫ້ມີຊື່ສຽງ, ໃຫ້ເປັນດາວເດັ່ນດາວດັງປະຈຳໂຮງຮຽນ. ຢາກໃຫ້ຄົນອື່ນເອົານ້ອງທິດາລາວເປັນແບບຢ່າງຊັ້ນນະທ່ານຜູ້ຊົມ. ອັນທີໜຶ່ງກໍດ້ວຍກະແສເນາະ, ດ້ວຍກະແສອັນຮ້ອນແຮງ, ຊື່ສຽງຂອງນ້ອງທິດາລາວກໍຖືວ່າເປັນໜຶ່ງໃນໂຮງຮຽນຫຼັງນັ້ນຊະ, ເວົ້າຕາມຊື່ວ່າກະແສຊື່ສຽງໂດ່ງດັງ, ເປັນໜຶ່ງໃນໂຮງຮຽນນັ້ນ. ອັນທີສອງມາ ນ້ອງກໍເປັນຕາຮັກເປັນຕາແພງ. ອັນທີສາມມາ ຄູບາອາຈານກໍຢາກເປີດໂອກາດໃຫ້ນ້ອງໄດ້ສຶກສາຮ່ຳຮຽນພາສາໄທແບບເລິກເຊິ່ງ, ຈຶ່ງເຫັນພາລະກິດສຳຄັນຢູ່ໃນໂຮງຮຽນນັ້ນ, ທາງຄູບາອາຈານກໍຈະມອບໝາຍໃຫ້ນ້ອງທິດາລາວເປັນຄົນເຮັດເປັນຄົນທຳ. ທ່ານຜູ້ຊົມ, ລາຍລະອຽດຈະເປັນແນວໃດ ໃຫ້ທຸກຄົນໄປຊົມຄລິບນີ້ນຳກັນເນາະ, ຊົມວ່າຈາກປາກທິດາລາວເປັນແນວໃດ, ລາຍລະອຽດຢູ່ຫັ້ນພາຍໃນ 1 ນາທີນີ້, ທຸກຄົນເຊີນໄປຊົມເລີຍ. ພໍ່ໆແມ່ໆ คะ สวัสดีค่ะ วันนี้นะคะ หนูได้รับมอบหมายจากคุณครู คุณครูแดงนะคะ ให้หนูอะมาท่องกลอนจากใจลูก เพื่อที่หนูอะจะได้เป็นตัวแทนนะคะ เป็นตัวแทน เพราะว่า ເປັນຕົວແທນຂອງນ້ອງໆ นะคะ ນ້ອງໆ ຈະກົ້ມກາບຄຸນຄູ ແລ້ວກໍຄຸນຄູຈະໃຫ້ໜູເປັນຄົນທ່ອງກລອນນີ້นะคะ ຈາກໃຈລູກค่ะ ນ້ອງທິດາລາວພໍໄດ້ອ່ານຟັງແລ້ວກໍໄດ້ດູແລ້ວนะคะ ທີ່ຄຸນຄູທ່ອງໃຫ້ຟັງ ມັນซึ้ງກິນໃຈມາກເລີຍนะคะ ກລອນນີ້ค่ะ ເພາະວ່າພລຸ້ງນີ້นะคะ ກໍເປັນວັນແມ່ແລ້ວค่ะ ກໍນ້ອງທິດາລາວค่ะ ກໍຈະມາທ່ອງກລອນນີ້ໃຫ້ຟັງนะคะ ຈາກໃຈລູກค่ะ ຮ້ອຍມະລິມາໄລ ຈາກໃຈລູກ ລັກພັນຜູກລູກແທ້ ແນ່ຊະໄນ ລັກຂອງແມ່ມາກລົ້ນ ເກີນກວ່າໃຄ ລັກຍິ່ງໃຫຍ່ກວ່ານີ້ ຫາໄດ້ປານ ພໍ່ໆ ແມ່ ນີ້ນະ ພໍ່ໆ ແມ່ໆ FC ແຟນຄລັບ ມື້ອື່ນນີ້ເປັນວັນທີ່ສຳຄັນທີ່ສຸດຂອງນ້ອງໆ ນັກຮຽນທົ່ວປະເທດໄທ. ມາເບິ່ງດູວ່າຜູ້ໃດຈະໄປເປັນແມ່ໃຫ້ກັບທິດາລາວ ຫຼືວ່າຈະມີເຊີໄພຣສ໌ບໍ່ ເອົາແມ່ເມມາຈາກຝັ່ງລາວບໍ່ ທ່ານຜູ້ຊົມ ຫຼືວ່າຈະເປັນຍາຍລຸນ ຫຼືຈະເປັນຍາຍເພັດ ຫຼືຈະເປັນຍາຍສີຕຶງເນາະ. ແຕ່ສຳລັບໂຕຂ້ອຍຄິດວ່າໜ້າຈະເປັນແມ່ເພິ້ງນັ້ນລະ ເພາະວ່າເປັນແມ່ບັງເກີດເກົ້າ ເປັນແມ່ບັງເກີດທາງດ້ານການຮ້ອງການລຳ ຮ້ອງລຳທຳເພງ ການເປັນສິນລະປິນ ແຕ່ວ່າບໍ່ແມ່ນແມ່ບັງເກີດທີ່ເກີດທິດາລາວມາໃດ ຫຼືວ່າຈະໄປໝົດທັງຄະນະບໍ່ ຈະພາກັນໄປເຮັດກິດຈະກຳຫຼືບໍ່ ພໍ່ພູ ແມ່ເພິ້ງ ສິດພີເຄ ຕາຫວັງ ຍາຍລຸນ ຍາຍເພັດ ຍາຍສີຕຶງ ຕາສະໄໝ ຈະໄປໝົດບໍ່ທຸກຄົນເອີຍ? ເປັນວັນສຳຄັນຂະໜາດນີ້ ພໍ່ພູ ສີວິໄລ ມັກເຮັດກິດຈະກຳໃດ ມັກຈັດກິດຈະກຳໃດ. ມາເບິ່ງວ່າວິນາທີທີ່ນ້ອງທິດາລາວໄດ້ຍົກ ເຂົາເອີ້ນວ່າມາໄລບໍ ໄປກາບແມ່ເພິ້ງ ມັນຊິມີແນວນີ້ບໍ່ທ່ານຜູ້ຊົມ? ປົກກະຕິວັນແມ່ນີ້ຕ້ອງມີແນວນີ້ນະ ຢູ່ໂຮງຮຽນນະຕ້ອງໄດ້ເຮັດໃດ ຫຼືວ່າຈະເຮັດໃຫ້ກັບຄຸນຄູແລ້ວແລ້ວບໍ? ອັນນີ້ຂ້ອຍບໍ່ແນ່ໃຈໃນຖານະທີ່ຂ້ອຍເປັນຄົນລາວເດີ. ຄັນວ່າພີ່ນ້ອງ FC ແຟນຄລັບຂອງບ້ານສີວິໄລເຫັນແລ້ວກໍພາກັນຄອມເມັນເຂົ້າມາແນະນຳບອກເຈເບົາລາວແດ່ເດີວ່າ ທຸກໆວັນແມ່ນີ້ນອກຈາກຈະມີຄຳກອນແນວນີ້ແລ້ວ ຈະໄດ້ເອົາແມ່ໄປທາງໂຮງຮຽນພຸ້ນບໍ່ ໃຫ້ລູກໆໄດ້ເອົາມາໄລ ໄດ້ໄປກົງ ໄດ້ໄປກາບບໍ່ ເຮັດແບບນີ້ບໍ່? ທຸກຄົນກະບອກເຈເບົາລາວແດ່ເດີ. ເຈເບົາລາວກະບໍ່ຮູ້ນະ ແຕ່ວ່າກະຊິຕິດຕາມຢ່າງໃກ້ຊິດ ມື້ອື່ນນີ້ມື້ວັນງານນີ້ຈະມີແນວໃດ ຈະມີການປະດັບປະດາ ມີຜູ້ຫຼັກຜູ້ໃຫຍ່ເຂົ້າມາຮ່ວມບໍ່ ໂຮງຮຽນບ້ານເກີ້ງບໍ່ ມີພໍ່ໆແມ່ໆນ້ອງໆນັກຮຽນໝົດທຸກຄົນມາບໍ່? ເຈເບົາລາວກະຊິໄດ້ຕິດຕາມເປັນຄັ້ງແລກໃນຊີວິດເຊັ່ນດຽວກັນເດີທ່ານຜູ້ຊົມເນາະ. ເອົາ ອັນນີ້ກະຄືເລື່ອງລາວຂອງສິນລະປິນດາວເດັ່ນດາວດັງປະຈຳບ້ານສີວິໄລ ແລະກະເປັນພີ່ນ້ອງທາງສະຫວັນນະເຂດຝັ່ງລາວຂອງພວກເຮົານີ້ແຫຼະ. ໄປພຸ້ນກະໄປສ້າງຊື່ສ້າງສຽງ ອາດຈະບໍ່ໂດ່ງດັງປ່ຽງປັ້ງສ່ຳກັບຄົນອື່ນເຂົາ ແຕ່ວ່າເດັກນ້ອຍບ້ານນອກຄົນໜຶ່ງ ການທີ່ໄດ້ມາມີຄວາມຊື່ສຽງໂດ່ງດັງ ມາຢືນຢູ່ຈຸດນີ້ໄດ້ ກະຖືວ່າຕົນເອງປະສົບຜົນສຳເລັດມາກມາຍກ່າຍກອງແລ້ວແຫຼະ. ຄັນກໍລະນີວ່າຢູ່ທາງຝັ່ງລາວບໍ່ມີທາງ ປານນີ້ຂ້ອຍຍັງບໍ່ຮູ້ຈັກທິດາລາວ ຂ້ອຍຍັງບໍ່ຮູ້ຈັກບ້ານໂພນຍານາງດ້ວຍຊ້ຳໄປ. ກະເພາະທິດາລາວຫັ້ນແຫຼະທ່ານຜູ້ຊົມ FC ແຟນຄລັບ. ເອົ້າ ຕິດຕາມກັນຕອນຕໍ່ໄປເນາະ ວ່າຈະມີຄລິບ ຫຼືຂໍ້ມູນຂ່າວສານກ່ຽວຂ້ອງກັບເລື່ອງນີ້ຂຶ້ນມາອີກບໍ່ ຂ້ອຍກະຊິມານຳສະເໜີອີກຄັ້ງໜຶ່ງ. ສຳລັບຄລິບນີ້ກະໜຶ່ງໄລ້ໜຶ່ງແຊເນາະ ຢ່າກົດຂ້າມໂຄສະນາ. ພໍ້ກັນໃໝ່ໃນຄລິບໜ້າ. ລາທ່ານຜູ້ຊົມໄປພຽງສ່ຳນີ້ກ່ອນເດີທຸກຄົນ. ສະບາຍດີ.